ແລ້ວໂຕໜຶ່ງ. ເດ້ ເຮົາໄດ້ເບິດສອງແລ້ວນະ. ເລັບນີ້ ອໍ ເກືອຕື່ມເດ້ ກັບແປ້ງນົວຕື່ມ. ປາກະຊະນະ ໂອ້ຍ ມີແຕ່ຕາແຕ່ໜາມ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆ. ມື້ນີ້ກໍເປັນມື້ສຸດທ້າຍແລ້ວ ໄປລາດເສົາພຸ້ນແຫຼະ ຊິຂຶ້ນໄປທາງພຸ້ນ ແລ້ວກໍໄປຈອບເບິ່ງໝາກເດື່ອນຳ. ໂອ້ ມັນຊິເຂົ້າອີກຫຼືບໍ່? ເພາະມື້ວານນີ້ກໍຍັງບໍ່ໄດ້ເຂົ້າຖ້ຳເລີຍ. ໄປໝົດເດ້ແຕ່ລະຄົນນີ້ ຍັງອ້າຍດອນທັນໄປ. ລົມກໍແຮງຄືເກົ່າ. ບໍ່ໄດ້ກໍຕ້ອງໄປເດີພີ່ນ້ອງ ລົມແຮງກໍຕ້ອງໄປ ຫາກິນບໍ່ໝານກໍຕ້ອງໄປ ໄປໃຫ້ເບິດມື້ມື້ນີ້ ແລ້ວກໍຕອນສວຍໆກໍກັບບ້ານແລ້ວ. ທາງເທິງແຈ້ງແລ້ວ ແຕ່ວ່າທາງລຸ່ມຍັງມືດຢູ່. ເດ້ ໄດ້ແລ້ວໂຕໜຶ່ງ. ໄດ້ກະຮອກໂຕໜຶ່ງ ມັນກຳລັງກິນໝາກເດື່ອ. ເດ້ ເຮົາໄດ້ເບິດສອງແລ້ວນະ. ໄດ້ສອງໂຕແລ້ວ ໂຕໜຶ່ງໂຕຍິງວານນີ້ນະ ຢູ່ຫັ້ນ ບັດແລ້ວມັນມາຕາຍຢູ່ລຸ່ມນະ ເກັບເອົາມື້ເຊົ້ານະ ໂຕໜຶ່ງບໍ່ເຫັນຍິງໄດ້ ງານນັ້ນ. ໄດ້ມາຫາກະໄດ້ກະຮອກສອງໂຕນີ້ແຫຼະ ໂຕໜຶ່ງໄດ້ຍິງມື້ວານນີ້ ໂຕໜຶ່ງໄດ້ຍິງມື້ເຊົ້ານີ້. ມັນເຂົ້າມື້ລະໂຕນະ ເຂົ້າບໍ່ຫຼາຍ ເພາະວ່າໝາກເດື່ອບໍ່ທັນສຸກຄັກ ຄັນສຸກຄັກນີ້ໜ້າຈະເຂົ້າຫຼາຍຢູ່. ມັນບໍ່ເຂົ້າແລ້ວ ກົກໝາກເດື່ອນະ ລອງເລາະໄປອີກ. ຫາຍິງນົກເອົາ. ຊີ້ນ. ສຽງນົກເປົາຮ້ອງແຖວໆນີ້ແຫຼະ. ພຸ້ນ ນົກກະໂດກ. ກົກນີ້ກໍນົກເປົາຮ້ອງຄືກັນນີ້ ກົກນີ້ນະ ແນມຫາບໍ່ເຫັນ ໃບໄມ້ມັນຫຼາຍ ມັນຮ້ອງແບບຮ້ອງຫາໝາກໄຮນະ ຫຼືວ່າມັນແຕກຈາກບ່ອນທີມງານເຮົາຢູ່ ຢູ່ພຸ້ນ ຍິງພຸ້ນແລ້ວມັນແຕກມາພີ້ກໍບໍ່ຈັກ ຍິງຮ້ອງກົກນີ້ແຫຼະ ແນມຫາບໍ່ເຫັນ ຈັກຢູ່ແຖວໃດ. ໄດ້ເພີ່ມນົກນ້ອຍຕົວໜຶ່ງ ບໍ່ຮູ້ວ່າເປັນນົກຫຍັງ ຄ້າຍໆກັບນົກຄໍຫຼາຍໆ ຄ້າຍໆນົກຄໍ ຄ້າຍໆນົກເຂົາ ແຕ່ວ່າຕົວນ້ອຍນະ. ໄດ້ເພີ່ມອີກ ພໍໄດ້ປີ້ງພີ່ນ້ອງ. ນົກແຊວໆ ແຊວໆຢູ່ ມັນກິນໝາກຄອມ. ໄດ້ເພີ່ມ ນົກແຊວຫາງຍາວ. ໄດ້ແຕ້ມທີສີ່. ກຳລັງລົງມາວອນ ບໍ່ຮູ້ວ່າໃຜແດ່ມາຮອດ ໃຜແດ່ຍັງ. ລົງມາຮອດພີ້ອາບນ້ຳລຽບຮ້ອຍ ໄດ້ອາບນ້ຳຕອນເຊົ້າ ມັນເຢັນອີ່ຫຼີ ນ້ຳນີ້ສ່ຳກັບນ້ຳກ້ອນເລີຍ ຈົນຢາກແຂງໝົດ. ຖ້າທີມງານເຮົາຍັງອີກສາມຄົນບໍ່ທັນມາ ອ້າຍດອນ, ພັນໄມ ແລ້ວກະເບົາອິນ ຍັງສາມຄົນ ພັນອິນ ຍັງບໍ່ທັນລົງມາ. ລົມກະໄຄແດ່ຕອນສວຍໆແບບນີ້ນະ ຕອນເຊົ້ານີ້ລົມແຮງອີ່ຫຼີ. ແກງກະຮອກໃສ່ອັນ ສະບາຍດີ ສະບາຍດີ. ໄດ້ຫຍັງມື້ນີ້? ກະລອກໜຶ່ງໂຕ ກະລອກໜຶ່ງໂຕ. ຂ້ອຍເຫັນສອງໂຕບໍ່ທັນຍິງ ຂ້ອຍໄປພຸ້ນແຫຼະ ກົກໝາກໄຮອັນໄປນຳບ່າວຜາງ. ເຫັນບໍ່ກົກໝາກໄຮໂຕສີຂາວນະ? ບໍ່ເຫັນເລີຍ ຊຶ່ງເລີຍ ຈະບໍ່ໄດ້ຂຶ້ນທາງກົກໝາກໄຮ ຈະຍ່າງຊຶ່ງໂນນໆໜ້ອຍໜຶ່ງນັ້ນນະ. ຂ້ອຍຂຶ້ນກົກໝາກໄຮ ຂ້ອຍກໍຂຶ້ນໄປອັນນັ້ນ ຂ້ອຍກໍຫາະມາທາງນີ້ ຂ້ອຍຂຶ້ນອັນເຊິງຫັ້ນເລີຍ. ໂອ້ຍ ນ້ຳບັກຫຼາຍໆ ໄຄແຕ່ເກີບຂ້ອຍຂອງແທ້. ເຕະສະເລີຍ ຂ້ອຍເຮັດນະ ນ້ຳນະ. ເຜົາໄຟກໍບໍ່ໄໝ້ບໍ່? ໄໝ້ຫັ້ນນະ. ສະແດງວ່າບໍ່ແມ່ນຂອງແທ້ນັ້ນນະ. ຫັ້ນນະ ຫົວໜ້າຈັດການລະ. ສອງເທື່ອມາແລ້ວໄດ້ກະຮອກໂຕດຽວນີ້. ໂອ້ຍ ຂ້ອຍບໍ່ຢາກຈັດ. ເຮັດບາບບໍ່ລົງ ນົກປີກປິວນະ. ນົກປີກປິວບໍ່ຢາກຈັດເນາະ ພາເດືອນເນາະ. ມັນຄືພາເດືອນຢາກກິນແຕ່ນົກປີກປິວ ເຊົ້າມາພາເດືອນກິນ ບໍ່ເດືອນໄດ້ຫຍັງ? ໄດ້ນົກກະແຊວໂຕດຽວ ກັບນົກກະລິວ ນົກກະລິວໂຕໜຶ່ງ ລູກຊອງ ລູກຊອງ. ໂຢ ປະມານນີ້ເຮັດກິນແຫຼະ. ເບິ່ງວ່າຊິໄປລ້າງ ລອງຝີມືອ້າຍດອນແລ້ວມື້ນີ້ນີ້ ໄປລ້າງໜ້າໃຫ້ເພິ່ນກ່ອນ. ມີແຕ່ເຮົາໂຊສີມື ບັດນີ້ຂາກັບແລ້ວກິນຝີມືເພິ່ນອີກບັດນີ້. ໂອ້ຍ ຄັກໂລດ ກິນກະແຊບໂລດ. ນົວພ້ອມບໍ່? ຍັງແຕ່ຈົ່ມຂຶ້ນຮອດຢູ່ເນາະ. ມືບໍ່ລ້າງນົວພ້ອມ. ສົມພໍ ສົມພໍປະມານ ເປັນຍ້ອນໜໍ່ໄມ້ສົ້ມນີ້ແຫຼະ. ຄ່ຳມາຈະຮູ້ບໍ່ເປັນຫຍັງຄືຄ່ຳ? ຖ້າພໍແຫ້ງ ລົດໄປປ່ຽນນ້ຳມັນເຄື່ອງ. ບໍ່ ຂາມານະ ຢູ່ອັນທາງເຂົ້າບ້ານເຈົ້ານີ້ ເຂົາແປງທາງຢູ່ໃດ໋. ແມ່ນ ສອງສາມບ່ອນພຸ້ນເນາະ. ຈອດຖ້າຢູ່ຫັ້ນເປັນຊົ່ວໂມງ. ສົມພໍ ວ່າເຂົາຄືບໍ່ໃຫ້ເຮົາໄປກ່ອນກໍວ່າ. ກໍບໍ່ໄດ້ແກ້ຕິກັງຫັນລົມ ເບິດແລ້ວ ເລັບ. ເກືອຕື່ມເດ້ ກັບແປ້ງນົວຕື່ມ. ບິນໂດຣນນະຢ້ານສຸດເລີຍນີ້ນະ ຢ້ານໄປຄາບໂດຣນໄປ. ເບິ່ງ ມັນຍຸບມາໄປເລີຍບໍ່? 4 ນິ້ວເນາະ. ແລ້ວ ແລ້ວ ນີ້ ເຮັດລາບຄືຊິແຊບເນາະ. ລາບແມວບໍ່? ແມ່ນ. ຢູ່ໃນກອງໄຟເດີ ຕົວນີ້ ຕົວນີ້ເຈາະໃຫ້ ຈະໄດ້ລົງລະອຽດ. ແລ້ວ ຊ່ຳນີ້ລະຍິງມື້ວານນີ້. ບໍ່ຖືກບໍ່? ລູກປືນບໍ່ອອກ. ຖືກອົມດິນມັນ. ຢູ່ເປັນຕາເນີ ເລາະອັນແຖວເທິງຫັ້ນນະ ເລາະແຖວອັນ ແຖວອີ່ຫຍັງເກາະ ປ່າກະຊະນະ. ໂອ້ຍ ມັນຕີກັບຢູ່ແລ້ວ. ມັນກະແຕກແລ້ວ. ແກງກະຮອກໃສ່ໜໍ່ໄມ້ສົ້ມ. ຢ່າເຮັດເດີ ເອົາຢາງກະຕີຢູ່ ມັນຕີກັບ. ຫຼົ່ນ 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 ຫຼົ່ນ. ເລືອດເວີຍ. ເມືອໄປນີ້ຄິດຮອດໜໍ່ໄມ້ສົ້ມເລີຍຂ້ອຍ. ຊາວບ້ານນີ້ບໍ່ມີ. ຂົ້ວຕົວນີ້ກ່ອນບັດນີ້. ຮູ້ແລ້ວນະ. ທີ່ວ່າແລ້ວເນາະ ຂາດບໍ່ໄດ້ກໍມີແຕ່ໜໍ່ໄມ້ສົ້ມ. ເອົາມາໃສ່ເດ້ວະ. ແກງກະຮອກໃສ່ໜໍ່ໄມ້ສົ້ມບໍ່? ເຮັດລາບກະຮອກໃສ່ໜໍ່ໄມ້ສົ້ມອີກ. ມັນຕິດຢູ່ໝໍ້ເດ້. ອັນໃດກໍສົ້ມໆ ມາເດ້ເນາະ. ຢາກພັກກິນກໍເສຍດາຍ. ແຊບ. ຂາມານີ້ແວ່ເອົາໜໍ່ໄມ້ສົ້ມນຳເຮືອນພີ່ນ້ອງ ນຳນ້ອງຮັກ. ຂາກັບນີ້ຊິບໍ່ແວ່ອີກບໍ່ນີ້? ບໍ່ໄດ້ ເຂົາເຈົ້າບໍ່ຢູ່ເຮືອນຕິ. ເຂົາເຈົ້າໄປວຽກໄປງານບໍ່ຈັກ. ໜໍ່ໄມ້ສົ້ມແຖວບ້ານໃດຄືແຊບແທ້? ກິນເຂົ້າ ກິນເຂົ້າພີ່ນ້ອງ ແຊບ. ບ້ານຫຍັງເກາະ ບ້ານຫຍັງຫັ້ນນະ? ຈັກແລ້ວພີ່ນ້ອງເຈົ້າ ເຂົາກໍລືມແລ້ວ. ບໍ່ຮູ້ ລືມຄືກັນ ແຕ່ວ່າຈື່ຢູ່ເຮືອນນະ. ເຮືອນພີ່ນ້ອງຈື່ຢູ່ ແຕ່ວ່າບ້ານນະບໍ່ຈັກ. ບໍ່ຈັກ. ຂໍອະນຸຍາດນັ່ງສູງເດີ. ໄປທາງໃດກໍມີພີ່ນ້ອງນະ. ໂອ້ ມາເດີພີ່ນ້ອງ ດີເດ້ ມາກິນນຳກັນ. ດີແລ້ວມີຄົນຮັກຄົນແພງ. ກິນກັບປາ. ເຈົ້າຫັ້ນນະບໍ່ຈັກມາ ມອງກໍມອງ ໂອ້ຍ ມອງຄາກໍຍັງເອົາມາ. ພໍ່ຈ່ອຍຕະຫຼອດ ເຂົາກໍມີໂອກາດໄປຫຼິ້ນຜູ້ບ່າວຄືເຮົານັ້ນແຫຼະ. ເກັບເຄື່ອງ ເກັບເຄື່ອງເພິ່ນໄໝ ບໍ່ເວົ້າຫຼາຍ ເກັບເຄື່ອງ ເບິ່ງເຄື່ອງເພິ່ນນັ້ນຫຼາຍອີ່ຫຼີນີ້. ປານເຄື່ອງມືສອງເນາະ. ໂອ້ ເຄື່ອງນະ ເຄື່ອງຫຼາຍເດ້. ແບບນີ້ແຫຼະ ເມຍໄລ່ຄົນເຮົາໄປຢູ່ປ່າຢູ່ດົງນີ້ແຫຼະ. ບໍ່ ເຄື່ອງນີ້ຊັກເອງບໍ່ ຫຼືເມຍຊັກໃຫ້? ຊັກເອງ. ໂອ້ ສະອາດນະ ເມຍຊັກນະ. ໂອ້ ຊັກ ຊັກ ຊັກ. ແນວນັ້ນເນາະ ຢ່າໃຫ້ເຂົາຟັງເດ້ເນາະ. ເຂົາມາເບິ່ງຄລິບນີ້ແດ່ເດີ. ເມຍຊັກບໍ່ສະອາດ ນ້ຳກໍກິນເອງ. ໂອ້ ໃຫຍ່ແລ້ວ ໄປບ່ອນອື່ນແດ່ ໃຫ້ປ້ອນໄດ໋. ໄປບ່ອນອື່ນເຂົາປ້ອນໃຫ້ບໍ່? ຟ້າເດືອນມັກປ້ອນ ມັກອັນຕີກາເຟໃຫ້ໂລດຟ້າເດືອນ. ຕັ້ງແພງພັນໃໝ່ດີ. ບັດມີພັນໃໝ່ ເພິ່ນບໍ່ຮູ້ຄວາມບໍ່? ລຸຍເດີບັດນີ້. ໃຄແຕ່ວ່າເຮືອໃຫຍ່ ລົມກໍບໍ່ຢ້ານ. ບໍ່ລົມເລີຍໄດ໋. ແຕ່ວ່າລົມບໍ່ແຮງເນາະ. ເຊົາແລ້ວ ເຊົາແລ້ວ. ຈະໄປເບິ່ງກາງນ້ຳນະ ແຮງຄືເກົ່າເດ້. ບໍ່ ບໍ່ ໃຊ່ແລ້ວ. ແວ່ບໍ່ ຫຼືບໍ່ແວ່? ວ່າຊິໄປແວ່ຫາອັນທີມງານທີ່ຢູ່ແຄມເຊຫັ້ນ ທີມງານເມເລນາຫັ້ນ ລອງໄປຖາມເຂົາວ່າ ເຂົາເຫັນກົກໝາກໄຮສຸກບໍ່ຫຍັງນະ ປະມານນີ້ ລອງໄປແວ່ເບິ່ງ. ເຫັນຄຳໃໝ່ຄຳຕໍ່ ໄປຊື້ນ້ຳມັນ ມື້ນັ້ນຄິດວ່າເປັນນ້ຳມັນເອັດຊັງ ບັດແລ້ວເປັນນ້ຳມັນກາຊວນ ດີເຊວ. ໂອ້ຍ ແມ່ຄ້າຂາຍໃຫ້ກໍໄດ້. ເຂົາລົງຂາຍບໍ່ ຫຼືຈັ່ງໃດນັ້ນແຫຼະ. ມັນກາຊວນກໍເອົາຫັ້ນດອກ. ຖາມເຖົ້າວ່າຊື້ນ້ຳມັນແດ່. ໂອ້ຍ ໄປເບິ່ງ ໄປເບິ່ງແຕ່ແມ່ຄ້າງາມຫັ້ນແຫຼະ. ເມຍເຂົາ ເມຍເຂົາ. ເມຍເຂົາບໍ່? ຕາຍໂລດ. ເອົາໄປໃສ່ລົດໃຫຍ່ບັດນີ້ ໃສ່ລົດໄຖພຸ້ນແຫຼະ. ໃຄແຕ່ວ່າຫາກະໃສ່ໜ້ອຍໜຶ່ງ. ສັ່ງຊື້ນ້ຳມັນເອັດຊັງ ບັດໄດ້ກາຊວນ. ລົມແຮງອີ່ຫຼີພີ່ນ້ອງເອີຍ. ລົມຢູ່ພຸ້ນກໍລົມບໍ່ແຮງ ຂັບເຮືອມາລົມແຮງ. ນ້ຳມັນກໍເຫຼືອບໍ່ເຕັມຖັງຊ້ຳ. ນັ້ນເລີຍ. ມື້ນັ້ນກໍຊ່ຳນີ້ແຫຼະ. ມື້ນັ້ນພັດເຮືອນ້ອຍ ຈົນບໍ່ກ້າຖ່າຍຄລິບເລີຍມື້ນັ້ນນະ. ອັນນີ້ໄຄໄປເປັນເຮືອໃຫຍ່ ມັນກະບໍ່ປານໃດ. ເຮົາຢ້ານຄືຢ້ານຄື້ນ ເປັນຄື້ນ ເປັນຄື້ນ. ອັນນີ້ເຊິ່ງກັງຫັນລົມ. ມື້ນີ້ແດດກະແຮງ ແຕ່ວ່າລົມກະແຮງຄືກັນ. ຫວ່າງນີ້ແຫຼະ ເຮົາມານອນກັບພິມກັບນ້ອງບ່າວເບື່ອຍ ບ່າວໂຕກຕອນນັ້ນນະ. ຕອນນີ້ດົນແລ້ວບໍ່ໄດ້ນອນ 4-5 ເດືອນແລ້ວ. ລົມແຮງນີ້ແຫຼະທີ່ເຮົາຂີ້ງໍ ຢາກເຂົ້າປ່າກະຍາກ ຍ່າງນຳລົມນີ້ແຫຼະ. ໂອ້ ຕອນນີ້ໄດ້ລົມ ລົມແຮງອີ່ຫຼີ. ເຮືອນ້ອຍບໍ່ລອດເລີຍ ເຮືອນ້ອຍ. ປາດ ເບິ່ງເຮືອນ້ອຍເຂົາເຈົ້າອັນນັ້ນນະ ເຂົາກະໄປໃສ່ມອງນັ້ນນະ. ປາດ ເບິ່ງລົມນີ້ນະ. ລົມນີ້ແຮງອີ່ຫຼີເລີຍນະ. ເຂົ້າເຮືອໃຫຍ່ຍັງຢ້ານ ເຂົ້າເຮືອນ້ອຍນັ້ນນະ ຊິວໆ. ໂອ້ ກາລີ. ທອງຈັນບໍ່? ໂອ້ ສອງລຳພຸ້ນເດ້ນະ. ອໍ ກາລີເຂົານະ ເຮືອສອງລຳ. ນີ້ແຫຼະ ບໍ່ໄດ້ກໍຫາເງິນພີ່ນ້ອງເອີຍ ລົມກໍບໍ່ຢ້ານ. ເບິ່ງລົມນີ້ນະ. ຕອນນີ້ກຳລັງມຸ່ງໜ້າໄປຫາບ່ອນຊາວບ້ານເຂົາເຈົ້າຫາຢູ່ຫາກິນຢູ່ແຄມນ້ຳ ຢູ່ພຸ້ນ ກໍຄືທີມງານແມ່ລີນາ ທີ່ບໍ່ຮຽງເຄີຍໄປນຳກັນຕອນນັ້ນ ໄດ້ໝູປ່ານະ ພໍດີພາແວະຢ້ຽມແວະຢາມເພິ່ນ. ເຂົາເຈົ້າເຫັນແຮວຢູ່ພຸ້ນ ແລ້ວເຂົາເຈົ້າເຫັນແຮວ ບໍ່ຮຽງກໍບໍ່ມີໂອກາດໄດ້ໄປ ເຂົາເຈົ້າຊວນຕະຫຼອດ ແຕ່ວ່າ ບໍ່ຄ່ອຍມີຜູ້ໃດມາແຕ່ບ້ານຫັ້ນນະ ເພາະວ່າຂີ່ຈາກເຮືອຈາກບ້ານ ແລ້ວກໍມາຈອດໄວ້ນຳເຂົາ ແລ້ວກໍຈຶ່ງຂຶ້ນປ່າທາງນີ້. ມາແລ້ວໄດ້ລຳທີໜຶ່ງແລ້ວນະ ເມື່ອກີ້ນີ້ສອງລຳ ອັນນີ້ລຳໜຶ່ງ ເຂົາເຈົ້າໄປຫາກິນຢູ່ໃຕ້ພຸ້ນ. ໂອ້ ມີແຕ່ເຮືອນ້ອຍໆ ເບິ່ງນະພີ່ນ້ອງ. ໂອ້ ເຂົາເຈົ້າບໍ່ໄດ້ຢ້ານລົມເລີຍເດ້. ໂອ້ ປັບບັກສິບເລີຍ. ບໍ່ໄດ້ຢ້ານ. ໂອ້ ເກັ່ງອີ່ຫຼີໄດ໋ເຂົາເຈົ້ານະ ບໍ່ຮຽງເຫັນແລ້ວຍັງ ມັນໜາວລຸກໂລດ ລົມແຮງ. ຕອນນີ້ມາຮອດແລ້ວ ແວ່ໄປຫາເພິ່ນກ່ອນ ດົນແລ້ວບໍ່ໄດ້ແວ່. ທັນຢູ່ບໍ່ບາດນີ້? ເສັດບາດນີ້. ໝູເຫຼົ່າໝູຢູ່ປ່ານັ້ນ ພໍດີໝູປ່າເສີງ ກໍເລີຍລູກແຕ່ລະໂຕນັ້ນຍາວຄືໝູປ່າຄືກັນ ໂຕຍາວໂຕຈ່ອຍ. ນ້ຳລົງເລີຍໄດ໋ ຕອນນັ້ນນ້ຳຮອດພຸ້ນ ເຮົາມາແຕ່ລະເທື່ອນະ. ລົມແຮງອີ່ຫຼີ. ໝູປ່າເສີງນະ ເປັນຈັ່ງໃດ? ຂາຍໝູປ່ານະ. ໂອ້ ຈັກ ເອົາຂຶ້ນມາເລີຍ. ຮະ ແລະ ອາລິ ແລະ ຈາອາລິ ແລະ ຕອລິກຣວງ ຕອລິດົງ ລະກໍອາລິດົງ. ເຕີມເນາະ ອາລິມັນເນີມເອີຍ. ໂອ້ ງົວຫຼາຍໂຕອີ່ຫຼີ. ໂອ້ ຢ່າຊົນກັນເດ້ ຢ່າຮ້າຍກັນເດ້. ງົວເຖິກຈັກໂຕນີ້ ໜຶ່ງ ສອງ ໂຕໃຫຍ່ນີ້ ໂຕນີ້ກໍເລີ່ມໃຫຍ່ແລ້ວນີ້. ອັນນີ້ພໍດີ ພໍດີກິນຊ່ຳນີ້ນະ. ປະມານ 3-4 ລ້ານນີ້ພໍດີກິນໄດ້ຊ່ຳນີ້. ເອົາບໍ່ພັນໄມ້ ນີ້ຂ້ອຍຊິຂາຍອອກໃນ 4 ລ້ານນີ້ ໄປ. ນີ້ກຳລັງມັນແພງນີ້ ແມ່ນແພງ. ຮອດໄດ້ 20 ໂຕນີ້ເນາະ ຈັກໂຕກັນນີ້ນະ? ໄດ້ 18 ໂຕ 18 ໂຕ ເກືອບ. ເຈົ້າກໍເຈັດກໍບາດຊາວເອີຍ ເຈົ້າກໍເຈັດມານຳ ເຈົ້າກໍລາກັບ. ເອົາແຕ່ເນີ້ຍນີ້. ໄດ້ຈັກໂຕແລ້ວປີນີ້ນະ ໝູປ່າໄດ້ຈັກໂຕແລ້ວ ຖືກແຮວນະ? ໄດ້ເຈັດແປດໂຕ ເຈັດແປດໂຕແລ້ວ. ໂອ້ 2 ເດືອນ ເຈັດແປດໂຕແລ້ວ 2 ເດືອນນັ້ນຕໍ່ເຮັດ ແຕ່ເຮັດແຮວເນາະ. ເລີ່ມແຕ່ເບີນກະເຫຍກໍ. ເຈັດແປດໂຕແລ້ວ ຄຸ້ມ. ແຕ່ມັນຈະງ່າຍກະຕິມື້ນີ້ ຄອຍສຸກເບິ່ງໄກ່ ເລີຍນາໄກ່ເຕົາ. ຢູ່ໃສລະແຂ້ວມັນ ມາ ມາໃຫ້ມາ ແຂ້ວໝູຕັນນີ້ ເບິ່ງ ບໍ່ເດືອນ ໄປນີ້ ໄປບັງທາງໄວ້ບໍ່ໄດ້. ລະຖ່າຍທາງຈັນ ທາງຈັນກະເກາະ. ໂອ້ ນີ້ ນີ້ ຜູ້ແຂ້ວມັນນະພີ່ນ້ອງເອີຍ ຜູ້ ໂອ້ ໂຕໜຶ່ງນະ ຂໍອະນຸຍາດຂຶ້ນກ່ອນ ເບິ່ງເດີ ຊິລັກເອົາເງິນເອົາຄຳກ່ອນເດີ. ເບິ່ງແຂ້ວໝູຕັນກ່ອນ. ໂຕນີ້ເຂົ້າອອກເລີຍ ນີ້ ໂອ້ ຄົມອີ່ຫຼີ ໂຕນີ້ ໂຕນີ້ ເພິ່ນໄດ້ລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃນນີ້ລະເຈັດໂຕ ແຕ່ສ່ວນຫຼາຍເພິ່ນຂາຍໂຕເປັນ ຂາຍແບບວ່າຂາຍຍົກນັ້ນນະ ສ່ວນຫຼາຍເພິ່ນເຮັດອາຊີບແບບຫາຂາຍ. ສະເພາະອັນນີ້ກໍເຈັດໂຕແລ້ວ ເພິ່ນຂາຍອີກກໍຕ່າງຫາກ ໜ້າຈະປະມານ 10 ປາຍໂຕແລ້ວ 2 ເດືອນ. ໂຕນີ້ໃຫຍ່ຢູ່. ໂອ້ ໜຶ່ງ ສອງ ສາມ ຫົກ ເຈັດ ເຈັດໂຕ. ກວດເຊັກເບິ່ງນ້ຳມັນກ່ອນ ຖ້າວ່ານ້ຳມັນຮອດກໍບໍ່ຂໍນ້ຳມັນເພິ່ນ ຄັນວ່ານ້ຳມັນບໍ່ຮອດກໍຊິຂໍເອົານ້ຳມັນເພິ່ນ ແລ້ວຕິດໜີ້ໄວ້ ບັດເຖິງເມືອບ້ານຈຶ່ງຈ່າຍໃຫ້ເພິ່ນ. ລົມແຮງອີ່ຫຼີພີ່ນ້ອງເອີຍ ໄປທາງໃດກໍຍາກ ບັດໄດ້ກັບນີ້ບໍ່ຮູ້ອີກມື້ໃດຊິລົງມາ. ເອົ້າ ພາກັນຂຶ້ນເຮືອໄປແລ້ວ ໜ້າຈະຮອດຢູ່. ເປັນໃດ ຮອດບໍ່? ຮອດ. ປ່ຽນຂັບບັດນີ້ ໃຫ້ບໍ່ເດີນຂັບຕໍ່ບັດນີ້ ເມື່ອຍລອຍແຂນເລີຍ. ຈຸດຽວໄດ້ເບຍ ມັນໄປເຕີນ້ຳມັນ. ເອົາ ຂອບໃຈ ຂອບໃຈ. ກັບກ່ອນ ກັບກ່ອນ. ແຕ່ວ່າຕອນນີ້ກໍປອດໄພແລ້ວພີ່ນ້ອງ ຮອດອັນນີ້ແຫຼະ ຮອດບ້ານແລ້ວ ຮອດບ້ານກິລິນ ມີແຕ່ເກັບເຄື່ອງຂອງ. ເບິ່ງຂົວນີ້ງາມໆ ນີ້ ຂ້ອຍເຮັດບຸນແລ້ວ ເຮັດໃຊ້ບຸນ. ຄືບໍ່ຊ່ວງເຮືອແຖວນີ້ເນາະ ບໍ່ເດືອນ ຊ່ວງເຮືອມາແຕ່ພຸ້ນເນາະ. ຄັບ. ຄົນລະລຳເລີຍຄັ້ງນີ້ ເລກ 12 ລ້ານບາດ ໄປ ຈັດນີ້ບໍ່? ຈັດຢູ່ນີ້ເລີຍ. ເອີ ຄັກເລີຍ. ແລ້ວກໍທ່ານຜູ້ຊົມກໍຢູ່ແຖວໆນີ້ ຢືນແຖວໆນີ້ເລີຍ ນີ້ເຮັດຄັກອີ່ຫຼີ ເໝາະເລີຍ ມັນສື່ໄປພຸ້ນເລີຍ. ແມ່ນຫຍັງ ຍັງບໍ່ມີໃຜຈັດ. ເຫັນມີເຂົາແລ້ວເອົານ້ຳມັນກະຊວນໂລດ. ຕາຍແລ້ວ ຊື້ນ້ຳມັນເນາະ ແອດສັ່ງເປັນກະຊວນບັດນີ້. ບໍ່ໄດ້ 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 ຄົນແບບນີ້. ມີແຕ່ຟັງເບິ່ງຮອບໜ້າອີກພີ່ນ້ອງເອີຍ ວ່າຊິໄດ້ອອກໄປທາງໃດນະ. ມື້ອື່ນນີ້ກໍໄປຮັບຫຼານມາແຕ່ໄທ ມາແຕ່ເຮັດວຽກ ເພິ່ນກັບມາບ້ານ ເພິ່ນໄປເຮັດວຽກກໍ 3 ປີ ແລ້ວຈະໄປຮັບເພິ່ນຢູ່ສະຫວັນ. ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວຮຽງ. ຖ້າໄປຕິດຕາມໃນ EP ໜ້າພີ່ນ້ອງ ຂໍຂອບໃຈ ບາຍ.